ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດໃນຍາມແລງໆເດີນີ້ ຢູ່ຕົວເມືອງໄກສອນເນາະ, ນະຄອນໄກສອນເນາະ ປັດຈຸບັນນີ້. ບັນຍາກາດໃນຍາມແລງໆນີ້ ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ຄືຫົນທາງມາແຕ່ວັດນາເຊັງທ່ານຜູ້ຊົມ, ກໍເລີຍເຫັນບັນຍາກາດດີໆ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ຕົວເມືອງໄກສອນ ນະ ປັດຈຸບັນນີ້ເນາະ ໃຫ້ທ່ານຜູ້ຊົມຮັບຊົມນຳກັນ. ບັນຍາກາດດີໆໃນຍາມແລງໆແບບນີ້ທ່ານຜູ້ຊົມ, ເພິ່ນວ່າແສງທອງສ່ອງຟ້າໃນຍາມແລງໆນີ້, ຕາເວັນໃກ້ຈະຕົກດິນ ຫຼືວ່າຕາເວັນກຳລັງຫັດສະດົງທ່ານຜູ້ຊົມ, ກໍເລີຍຖ່າຍບັນຍາກາດທີ່ສວຍສົດງົດງາມໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ໃນຂະນະນີ້ກໍຢູ່ທີ່ບ້ານໂພນຊາຍທ່ານຜູ້ຊົມ, ຢູ່ນະຄອນໄກສອນເຮົານີ້ແຫຼະ. ເຫັນບັນຍາກາດດີໆນີ້ ເຫັນບໍ່? ບັນຍາກາດສະອາດສະອ້າງເດ້ ຢູ່ບ້ານໂພນຊາຍນີ້ກະ. ອັນນີ້ຄືເລີ່ມເຂົ້າສູ່ໃຈກາງນະຄອນໄກສອນແລ້ວທ່ານຜູ້ຊົມ. ເຫັນບໍ່? ເຮືອນຊານບ້ານແປງກະຕ່າງແລ້ວເດ້ ຄັນເຂົ້າມາໃນເມືອງນີ້ແລ້ວ. ຫົນທາງກະສະອາດສະອ້ານ ຫຼຽວໄປທາງໃດກະສະບາຍຫູສະບາຍຕາທ່ານຜູ້ຊົມ. ເບິ່ງນຳກັນເດີ ຕົວເມືອງໄກສອນ. ຖ້າວ່າຜູ້ໃດເຄີຍມາກະຊົງຊິບໍ່ໄດ້ມາດົນ ກະຊົງຊິປ່ຽນຫຼາຍຢ່າງເດ້ທ່ານຜູ້ຊົມ. ບັນຍາກາດນີ້ກະ ໂອ້ຍ ຕ່າງເກົ່າຕ່າງເດີມຫຼາຍ ປ່ຽນໄປທຸກປີທຸກປີ. ເພິ່ນບູລະບັດພັດສີໃຫ້ມັນສວຍສົດງົດງາມ. ທ່ານຜູ້ຊົມເອີຍ ຕໍ່ໜ້າເຮົານີ້ ນີ້ຮອດແລ້ວທ່ານຜູ້ຊົມ ຮອດວົງວຽນກະບອງແລ້ວນີ້. ອັນນີ້ຄືວົງວຽນກະບອງທ່ານຜູ້ຊົມນີ້, ຕົວຕັ້ງນີ້ຄືກະບອງເດີທ່ານຜູ້ຊົມເດີ. ອັນນີ້ແຫຼະ ບາງຄົນກໍອາດຈະບໍ່ຮູ້ເດ້ ຖ້າວ່າບໍ່ໄດ້ມາດົນແລ້ວນະ, ກໍເລີຍບອກໃຫ້ຮັບຮູ້ ໃຫ້ຮັບຊາບນຳກັນ. ອັນນີ້ກໍບ້ານໂພນຊາຍທ່ານຜູ້ຊົມ. ຕໍ່ມານີ້ກໍສອນໄຊແລ້ວເດ້ນີ້, ຊິເຂົ້າຮອດບ້ານສອນໄຊແລ້ວນີ້ ນະ ປັດຈຸບັນນີ້. ອັນນີ້ຄືບັນຍາກາດນີ້ ຂ້າງທາງບ້ານສອນໄຊທ່ານຜູ້ຊົມເອີຍ. ນີ້ບັນຍາກາດບ້ານສອນໄຊກໍຊິປະມານນີ້. ຕໍ່ໜ້າເຮົານີ້ເຫັນ ອັນນີ້ຄືຫົນທາງແຍກໄປວັດໜອງເມັກທ່ານຜູ້ຊົມ. ນີ້ ລ້ຽວເຂົ້ານີ້ເປັນຫົນທາງໄປວັດໜອງເມັກ. ບັນຍາກາດກໍຊິປະມານນີ້ທ່ານຜູ້ຊົມ. ນີ້ ຕາເວັນກໍຊິຕົກດິນນະ, ບັນຍາກາດກໍດີແດ່ໜ້ອຍໜຶ່ງທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງ ມັນກໍຊິເປັນແສງສີທອງໆນີ້. ອັນນັ້ນກໍບ້ານສອນໄຊທ່ານຜູ້ຊົມ ຕໍ່ໜ້າເຮົານີ້ ຫົນທາງສາມແຍກບ່ອນນີ້ທ່ານຜູ້ຊົມ. ບ່ອນນີ້ກໍຊິ ລົດກໍຈະຕິດແດ່ທ່ານຜູ້ຊົມ ເພາະວ່າເຂົາ